ສະບາຍດີທຸກຄົນ ສະຫວັດດີຄັບ. ມື້ນີ້ພາມາເບິ່ງໄມ້ ຈະມາປ່ອຍໄມ້ກະລຶມເດີທຸກຄົນເດີ. ນີ້ຈະເປັນຊົງ OM ປະມານ ອັນນີ້ຈະເປັນໄມ້ຄ້າງ ໄມ້ຄ້າງປະມານນີ້ເດີ. ເປັນໄມ້ຄ້າງທີ່ ເປັນໄມ້ທີ່ແຫ້ງແບບທຳມະຊາດເດີທຸກຄົນ ໄມ້ແຫ້ງພ້ອມໃຊ້ງານ. ດຽວມາເຊັກຄວາມຊື້ນເບິ່ງຄ່າວໆກໍແລ້ວກັນ ໃຫ້ເບິ່ງເດີ. ຄວາມຊື້ນຢູ່ທີ່ປະມານ 5 ເຖິງ 6 ເປີເຊັນ. ນີ້ກໍ 6 ປາຍໆ ນີ້ 5 ປາຍໆ. ພ້ອມໃຊ້ງານ ແລະ ສຳລັບຊຸດນີ້ນະ ຈະຂາຍໃນລາຄາພິເສດຊ່ວງສົງການກໍແລ້ວກັນ. ເຮັດໄດ້ ຊົງ OM ໄດ້ທຸກຄົນ ເຮັດໄດ້ ຫຼືຖ້າໄປເຮັດຊົງນ້ອຍກວ່ານີ້ກໍໄດ້ຄືກັນ. ຊຸດນີ້ເດີ ຊຸດນີ້ສຳລັບໃຜທີ່ເອົາຊ່ວງນີ້ເດີ ກ່ອນວັນທີ 17 ເອົາໄປເລີຍໃນລາຄາ ປົກກະຕິເຂົາຈະຂາຍຢູ່ 1200 ຈະຂາຍຢູ່ 1200 ແຕ່ມັນຍັງບໍ່ທັນອອກໄປນະ. ຖ້າບໍ່ອອກກໍວ່າຈະເກັບເອົາໄວ້ເອງ ແຕ່ວ່າມາຊ່ວງຈະເຖິງສົງການແລ້ວ ເຮົາມາຈັດໂປຣໂມຊັນລາຄາພິເສດອີກເນາະ. ເອົາໄປເລີຍໃນລາຄາ 600 ບາດ ບໍ່ລວມສົ່ງເລີຍ. ຄ່າສົ່ງກໍປະມານ ແລ້ວແຕ່ພື້ນທີ່ ໜ້າຈະປະມານ 200 ເຖິງ 300 ປະມານນີ້. ສຳລັບໃຜສົນໃຈກໍທັກມາ. ອັນນີ້ ສ່ວນຕົວນີ້ມັນຈະເປັນ ຕົວນີ້ລາຍງານ ຕົວນີ້ຈະເປັນໄມ້ຊົງ OM ຄືກັນ ແຕ່ວ່າມັນຈະເປັນສາມຊິ້ນ. ດຽວຈະເອົາມາໃສ່ໃຫ້ເບິ່ງວ່າມັນງາມສ່ຳໃດ. ອັນນີ້ລາຍໄມ້ສົດໆເລີຍ. ໄມ້ຕົ້ນນີ້ຫຼັງຈາກທີ່ເຮົາຜ່າໄດ້ປະມານ 5 ມິນ 6 ມິນເດີນີ້. ດຽວວັດໃຫ້ເບິ່ງອີກເທື່ອ ຖ້າໃຜສົນໃຈເນາະ. ປະມານ 2 ປີທີ່ຫຼັງຈາກຜ່າເກັບໄວ້ ໄດ້ວັດຄວາມຊື້ນ ວັດຄວາມຊື້ນໃຫ້ເບິ່ງ. ນີ້ ຄວາມຊື້ນປະມານ 8 ເປີເຊັນ 8 9. ໄມ້ຕົວນີ້ມັນຜ່ານການອົບແລ້ວ ຕົວນີ້ເດີ ຕົວນີ້ອົບດ້ວຍຄວັນໄຟ ມັນກໍເລີຍແຫ້ງ. ແຕ່ວ່າໄມ້ຕົວນີ້ມັນແຫ້ງແບບທຳມະຊາດແລ້ວ ມັນບໍ່ໄດ້ອົບ ແຕ່ວ່າມັນແຫ້ງອີ່ຫຼີນີ້ ມັນຫຼາຍປີກວ່າ. ສ່ວນຕົວນີ້ເຮົາອົບ ອົບດ້ວຍຄວັນໄຟນະ. ສ່ວນອັນນີ້ມັນມີຕຳໜິ ມີຕຳໜິກໍບໍ່ໄດ້ຂາຍ ຈະເກັບເອົາໄວ້ເພື່ອໄດ້ເຮັດເອງເດີ. ນີ້ ໂອເຄ ປະມານນີ້ນະ. ສຳລັບໃຜສົນໃຈກໍທັກເຂົ້າມາສອບຖາມເບິ່ງໄດ້ເດີ.